ອຸທາຫອນສອນໃຈໃໝ່ອີກແລ້ວ, ມື້ນີ້ວັນທີ 9 ເດືອນ 3 ປີ 2025 ເກີດເຫດໄຟໄໝ້ຢູ່ທີ່ແຂວງສາລະວັນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍເຈ ເບົາລາວ ໃນຊ່ອງຄວາມເຊື່ອ. ມື້ນີ້ກໍເອົາເລື່ອງລາວການເຄື່ອນໄຫວ ເຫດອັກຄີໄພໄຟໄໝ້ມາອີກແລ້ວ, ມີທຸກມື້ອີ່ຫຼີ ບໍ່ເວັ້ນວັນອີ່ຫຼີ, ສົມກັບຊາດອື່ນເຂົາບອກວ່າມັນເກີດອີ່ຫຍັງກັນກັບປະເທດລາວຂອງເຮົາແທ້ໆ. ຄລິບນີ້ນີ້ນະ ເປັນຄລິບວິດີໂອຈາກຊາວບ້ານຖ່າຍເຂົ້າມາ, ທ່ານຜູ້ຊົມ, ແລ້ວເອົາໄປລົງທີ່ແອັບຟ້າເນາະ. ວັນທີ 9 ເດືອນ 3 ປີ 2025 ໄຟໄໝ້ຢູ່ທີ່ບ້ານເສົາກະດີ ເມືອງສາລະວັນເນາະ, ແຂວງສາລະວັນ. ມື້ນີ້ສົດໆຮ້ອນໆ ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ແລະ ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຕໍ່ເຫດການໄຟໄໝ້ໃນມື້ນີ້ລ່າສຸດ ກໍສາມາດປະກອບຄຳເຫັນມາໃຕ້ຄອມເມັນໄດ້ ແລ້ວຄ່ອຍພໍ້ກັນໃນຊ່ວງຕໍ່ໄປ. ທຸກຄົນເຫັນແລ້ວຫຼືຍັງ? ທຸກຄັ້ງທີ່ເກີດອັກຄີໄພໄຟໄໝ້ ພວກເຮົາກໍຈະເຫັນເນາະ, ທຸກມື້ນີ້ມັນໂລກໂຊຊຽວມັນໄປໄກ, ຜູ້ຖ່າຍຄລິບກໍຖ່າຍຄລິບ, ອັນຜູ້ຢືນເບິ່ງກໍຢືນເບິ່ງ. ເພາະອີ່ຫຍັງ? ຖ້າພວກເຈົ້າໄປຢູ່ໃນສະຖານະການນັ້ນ ພວກເຈົ້າກໍຄົງຈະໄດ້ຢືນເບິ່ງ ແລະ ຖ່າຍຄລິບເຊັ່ນດຽວກັນ, ເພາະອຸປະກອນການດັບໄຟມັນບໍ່ມີ. ຜູ້ທີ່ຈະແລ່ນເຂົ້າໄປຊ່ວຍເຫຼືອ ໄປແລ່ນໄປເຮືອນຫຼັງນັ້ນ ກໍຈະເປັນແຕ່ໝູ່ພັກພວກ ຄົນຮັກຄົນແພງຊັ້ນຈຳກັນເທົ່ານັ້ນ ແລະ ກໍເຈົ້າຂອງບ້ານ. ແຕ່ຖ້າແລ່ນເຂົ້າໄປແລ້ວ ເຂົາກໍຕ້ອງປະເມີນວ່າ ມັນມີສິ່ງຂອງອີ່ຫຍັງຢູ່ໃນເຮືອນຫັ້ນ, ເຮົາສາມາດເຂົ້າໄປເອົາໄດ້ບໍ່ ຫຼືວ່າເຂົ້າໄປບໍ່ໄດ້. ຖ້າເຂົ້າໄປ ອາດຈະເຮັດໃຫ້ເສຍຊີວິດກໍເປັນໄດ້, ດັ່ງທີ່ຫຼາຍໆເຄສ ຫຼາຍໆຄັ້ງທີ່ເຫັນໄຟໄໝ້ມາເນາະ. ແລະ ຄັ້ງນີ້ກໍເຊັ່ນດຽວກັນ, ທຸກຄົນກໍໄດ້ແຕ່ຢືນເບິ່ງ ຫຼັບຕາພາບ, ເພາະຕາມທີ່ເບິ່ງຖະໜົນແລ້ວ ມັນໜ້າຈະຢູ່ບ້ານນອກຄອກນາ, ຢູ່ໝ່ອງຫ່າງໄກສອກຫຼີກ. ຂະໜາດຢູ່ໃນໂຕອຳເພີ, ຢູ່ໃນໂຕແຂວງ, ລົດດັບເພີງຍັງບໍ່ສາມາດມາໄດ້ຢ່າງທ່ວງທັນເວລາ, ແລ້ວພາສາອີ່ຫຍັງຢູ່ບ້ານນອກ. ເພາະສະນັ້ນ ສິ່ງທີ່ເຈົ້າຂອງບ້ານຄວນຈະໄດ້ຮັບ ນັ້ນກໍຄືຍອມຮັບຊະຕາກຳຂອງຕົນເອງ. ບໍ່ຮູ້ວ່າທີ່ຜ່ານມາ ໜ່ວຍງານທີ່ກ່ຽວຂ້ອງ ໂດຍສະເພາະໜ່ວຍງານດັບເພີງບ້ານເຮົາ ກໍເຫັນເພິ່ນຊ້ອມຢູ່ແຕ່ລະປີ, ຊ້ອມດັບໄຟ, ຊ້ອມດັບເພີງ. ແຕ່ວ່າເບິ່ງແລ້ວ ຕາມທີ່ເຫັນ ມັນບໍ່ຄ່ອຍມີຄຸນນະພາບພໍປານໃດ, ບໍ່ມີມາດຕະຖານພໍປານໃດ. ແຕ່ວ່າບໍ່ເອີ່ຍເຖິງແຫຼະທ່ານຜູ້ຊົມ, ເຮົາເຂົ້າໃຈກັນດີ, ເພາະວ່າບ້ານເຮົາ ໜຶ່ງມາເງິນເດືອນຕ່ຳ, ສອງມາອຸປະກອນເຮົາມັນມີບໍ່ພຽງພໍ ແລະ ມັນບໍ່ທັນສະໄໝດັ່ງຄືຕ່າງປະເທດເຂົາ. ເພາະສະນັ້ນແລ້ວ ຄົນລາວທຸກຄົນຕະໜັກໃນໃຈແລ້ວວ່າ ບໍ່ຕ້ອງຫວັງເພິ່ງພາໃຜ, ຫວັງເພິ່ງພາຕົນເອງ. ມັນເກີດຂຶ້ນ ເຮົາຕ້ອງໄດ້ຍອມຮັບ, ບໍ່ມີໃຜຈະມາຊ່ວຍເຮົາ. ການຢຽວຢາກະບໍ່ມີ, ທ່ານຜູ້ຊົມ, ບໍ່ເຫັນ, ບໍ່ມີເລີຍ. ທຸກຄັ້ງທີ່ເກີດຂຶ້ນ ບໍ່ມີການຢຽວຢົງຢຽວຢາ. ມັນໄໝ້ເຮືອນເຈົ້າ, ເຈົ້າກໍຮັບຜິດຊອບເອງ ເພາະເຮືອນຂອງເຈົ້າ, ເພາະລັດຖະບານບໍ່ໄດ້ເປັນຜູ້ຈູດ, ໜ່ວຍງານກ່ຽວຂ້ອງບໍ່ໄດ້ເປັນຜູ້ຈູດໄຟ. ມັນເກີດຂຶ້ນໂດຍທຳມະຊາດ ຫຼືອາດຈະຖືກໄຟມັດໄຟເມິດກະຍັງ ກະແລ້ວແຕ່, ເຈົ້າຕ້ອງຮັບຜິດຊອບເອງ. ເຈົ້າທຸກຍາກເປັນເລື່ອງຂອງເຈົ້າ. ເພາະສະນັ້ນ ດູແລຕົນເອງຢູ່ບ້ານຂອງພວກເຮົາ, ເຮົາເຂົ້າໃຈດີ. ລັດຖະບານເຮົາບໍ່ມີເງິນບໍ່ມີຄຳເນາະທ່ານຜູ້ຊົມເນາະ, ຕ້ອງພາກັນສູ້ຊົນຕໍ່ໄປ. ເອົາ ຄລິບນີ້ກໍຂໍຝາກຝັງໄວ້ສ່ຳນີ້ເດີ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ, ບາຍບາຍ.